ບ່າວນ້ອມຊິພາທຸກຄົນໄປເບິ່ງບ້ານເນາະ ບ້ານເພິ່ນເຮັດໃໝ່ເນາະພີ່ນ້ອງ ກຳລັງຂຶ້ນແລ້ວເນາະ ກະເປັນນ້ຳພັກນ້ຳແຮງທີ່ເພິ່ນທຳງານຢູ່ເມືອງໄທເນາະພີ່ນ້ອງ ຍາດພີ່ນ້ອງບ່າວນ້ອມນີ້ແຫຼະເນາະ ຈົນໄດ້ເຮືອນເປັນຫຼັງເນາະພີ່ນ້ອງ ຄູ່ຜົວເມຍເນາະ ກະຂຶ້ນແລ້ວມື້ກ່ອນນີ້ເນາະ ນີ້ເດ້ ອູ້ ຮ້ອນຫຼາຍ ເຮັດຊື້ດິນຢູ່ທົ່ງນາເລີຍເນາະ ຢູ່ໄຮ່ນາເລີຍບາງທີນີ້ເດ້ ຫຼັງບັກໃຫຍ່ມັນ ດຽວບ່າວນ້ອມຊິເຂົ້າ ພາທຸກຄົນເຂົ້າໄປເບິ່ງທາງດ້ານໃນເນາະ ດຽວປົດຫົວເຂົ້າໄປກ່ອນ ອຶບ ໂອ້ ດອກດີວ່ະ ລູກພີ່ເພິ່ນນີ້ ໄປ ສ້າງລາວເອງເນາະພີ່ນ້ອງ ສ້າງກັບບ້ານເນາະ ສີກະທາໃໝ່ເນາະ ນີ້ເດ້ ງາມເນາະພີ່ນ້ອງ ໄປ ດຽວເບິ່ງດ້ານຫຼັງກ່ອນເນາະ ດ້ານໜ້າໄວ້ທີຫຼັງເນາະພີ່ນ້ອງ ເຮືອນລາຄາ 5-6 ແສນ ນີ້ ກະເພິ່ນເຮັດງານຢູ່ເມືອງໄທເນາະ ຈົນໄດ້ເຮືອນເປັນຫຼັງເນາະພີ່ນ້ອງ ນີ້ກະຄືກັນເດ້ ຫຼັງນີ້ກະແມ່ນເຮືອນທຳງານຢູ່ເມືອງໄທຄືກັນ ບໍ່ທັນແລ້ວເນາະພີ່ນ້ອງ ແຕ່ເຮືອນຫຼັງນີ້ແລ້ວນະ ນີ້ເປັນເຮືອນຍາດບ່າວນ້ອມເອງເນາະພີ່ນ້ອງ ລາວບ່າວເນາະ ລາວບ່າວ ນີ້ເດ້ ຂຶ້ນໄປເມື່ອກ່ອນນີ້ເດ້ ແຕ່ວ່າເພິ່ນບໍ່ຢູ່ເນາະ ເພິ່ນຂຶ້ນໄປເທິງ ນີ້ພີ່ນ້ອງ ດ້ານໃນກະຊິປະມານນີ້ແຫຼະເນາະ ຈັກໜ່ອຍບ່າວນ້ອມຊິພາທຸກຄົນເຂົ້າໄປເບິ່ງດ້ານໃນເລັກໆນ້ອຍໆເນາະ ເຮືອນຊົງກະງາມເນາະ ດຽວຊິໄປເບິ່ງດ້ານໜ້າເນາະພີ່ນ້ອງ ພາທຸກຄົນມາເບິ່ງດ້ານໜ້າກ່ອນ ເບິ່ງຕິ ຍັງເປັນໄຮ່ນາຢູ່ ເບິ່ງຕິນີ້ ບໍ່ທັນປູກຫຍັງໃສ່ເນາະ ເພາະວ່າເພິ່ນບໍ່ມີໃຜຢູ່ ນີ້ກະຊິຂຶ້ນເມືອໄທອີກເນາະພີ່ນ້ອງ ແລ້ວຂຶ້ນເຮືອນແລ້ວບໍ່ມີໃຜຢູ່ນີ້ ນີ້ກະເປັນທາງໜ້າເຮືອນເນາະ ນີ້ເດ້ ຄວາມກວ້າງກະຊິປະມານນີ້ພີ່ນ້ອງເອີຍ ນີ້ເດ້ ເປັນເຮືອນສອງຫ້ອງເນາະ ເຮືອນສອງຫ້ອງເນາະ ທາງໜ້າກະງາມເດ້ ນີ້ ເຂົ້າໄປເບິ່ງດ້ານໃນໄປ ເຂົ້າທາງຫຼັງເນາະ ທາງໜ້າເພິ່ນດອກ ສີສັນກະງາມເນາະ ເບິ່ງຕິນີ້ ກະຍັງມີຮອຍແຕກເລັກໆນ້ອຍໆເນາະ ນີ້ເດ້ ຊ່າງລາວກະຊິປະມານນີ້ແຫຼະ ກະຍັງບໍ່ໂອເຄປານໃດ ກະພໍຢູ່ເນາະ ເວົ້າງ່າຍກະພໍຢູ່ນະ ທາງໃນ ນີ້ທາງໃນງາມບໍ່ ເຂົ້າໄດ້ບໍ່ເດ ຮ້ອນອີ່ຫຼີພີ່ນ້ອງເອີຍ ໂອ້ ພໍ່ຕູ້ທອງພຸ້ນເນາະ ນີ້ ໃສ່ທອງ ນີ້ກະໃສ່ທອງ ອັນນັ້ນທອງເຫຼືອງ ນີ້ເດ້ ໄປ ພາທຸກຄົນເຂົ້າໄປເບິ່ງດ້ານໃນກ່ອນ ຫ້ອງນ້ຳບໍ່ທັນແລ້ວເນາະ ຫ້ອງນ້ຳກະ ໂອ້ ເຢັນອີ່ຫຼີວ່ະ ເປັນຕານອນແຮງພີ່ນ້ອງເອີຍ ດຽວບ່າວນ້ອມຊິໃຫ້ທຸກຄົນເບິ່ງເນາະ ຫ້ອງນ້ຳເພິ່ນເຮັດບໍ່ທັນແລ້ວເນາະ ບ່າວນ້ອມວ່າກວ້າງໂພດເນາະ ເບິ່ງຕິພີ່ນ້ອງ ນີ້ກະເປັນຂີ້ໄພເນາະ ແຕ່ກະຊິບໍ່ມີໃຜຢູ່ອີກເນາະ ຫຼັງຈາກຂຶ້ນເຮືອນແລ້ວກະ ນີ້ ກຳລັງຂຶ້ນແລ້ວຢານີ້ເນາະ ຫວ່າງມື້ຊືນມື້ກ່ອນ ບ່າວນ້ອມກະບໍ່ໄດ້ຖ່າຍໃຫ້ທຸກຄົນເບິ່ງ ມືຖືບ່າວນ້ອມພັງເນາະ ກວ້າງເດ້ພີ່ນ້ອງເອີຍ ດຽວບ່າວນ້ອມຊິໃຫ້ເບິ່ງດ້ານໃນ ນີ້ ປໍ ລາຄາ 5-6 ແສນບາດເນາະ ນີ້ເປັນຫ້ອງນອນເພິ່ນເນາະ ຫ້ອງພະຫ້ອງຫຍັງເນາະ ນີ້ກະໂຕເຂົາເຮັດພິທີການຂຶ້ນບ້ານໃໝ່ເນາະພີ່ນ້ອງ ນີ້ເດ້ ນີ້ ນີ້ກະເປັນຫ້ອງບ້າງຫ້ອງເປົ່າເນາະ ຄວາມກວ້າງ ຖືວ່າໂອເຄເນາະພີ່ນ້ອງ ນ້ຳພັກນ້ຳແຮງເນາະ ສູ້ຈົນກວ່າຊິໄດ້ບ້ານເປັນຫຼັງເນາະພີ່ນ້ອງ ອູ້ ພຸ້ນນະ ງາມເນາະ ເຮັດຕີເພດອກເພດານຫຍັງແລ້ວເນາະ ແຜ່ນດຽມຫຍັງແລ້ວເບິດເນາະ ບາດນີ້ກະບໍ່ມີໃຜຢູ່ແລ້ວ ບາດນີ້ຂຶ້ນແລ້ວກະຊິໄປຫາທຳງານອີກຄືເກົ່າເນາະພີ່ນ້ອງ ນີ້ແຫຼະເນາະ ຄົນເຮົາກະບໍ່ແນ່ນອນຢູ່ແລ້ວເນາະ ງານການກະ ໂຕນີ້ເປັນຫ້ອງນອນເພິ່ນ ກວ້າງເດ້ພີ່ນ້ອງເອີຍ ເປັນຕາມ່ວນເນາະ ລົມເຢັນ ແຕ່ວ່າຂີ້ໄພເພິ່ນກວ້າງເນາະ ນີ້ເບິ່ງຕິ ກວ້າງແຮງນະ ແບບວ່າເວລາກິນເຂົ້າກິນອາຫານເນາະ ນີ້ເອົາໂຕະມາວາງນີ້ໄດ້ເນາະພີ່ນ້ອງ ນີ້ເດ້ ນີ້ ນີ້ເອົາໂຕະມາວາງນີ້ ແລ້ວກະຕັ້ງຫຍັງແບບເຮັດກັບເຂົ້າຢູ່ນັ້ນເນາະ ເອົາມາກິນຢູ່ນີ້ເນາະ ຖືວ່າໂອເຄເນາະ ງາມໆ. ນີ້ກໍເປັນບ້ານເບິ່ງຕິພີ່ນ້ອງ ເຂົາຫຍັບຍ້າຍອອກມາເນາະ ມາຢູ່ບ້ານນອກພີ້ ຢູ່ທົ່ງໄຮ່ທົ່ງນາເນາະພີ່ນ້ອງ. ເບິ່ງຕິ ຫຼາຍຫຼັງເຕີບເນາະ ຖືວ່າບ່າວນ້ອມນີ້ມັກເນາະ ແນວນີ້ເນາະພີ່ນ້ອງ ມາຢູ່ແບບທຳມະຊາດບ້ານເຮົາເນາະ. ເບິ່ງຕິ ຢູ່ກັບໄຮ່ກັບນາເນາະ ຍາມດຳນາກໍເຂົ້າຂຽວຫອມວີໆເນາະ ລົມຟາດວີໆໆເນາະ ສຽງງົວສຽງຄວາຍ ສຽງນົກສຽງໜູເນາະພີ່ນ້ອງ. ໂອ້ ນີ້ແຫຼະ ບ້ານເຮົາເນາະ ສ່ຳນີ້ແຫຼະພີ່ນ້ອງເອີຍ ບໍ່ດຸດາເນາະ. ເບິ່ງຕິ ໂອ້ ຕົ້ນໂພກ ຕົ້ນພ້າວ ຕົ້ນອັນນີ້ອີກເນາະພີ່ນ້ອງເອີຍ. ບ້ານຫຼັງນັ້ນກໍຄ້າຍຄືກັນເນາະ ແຕ່ກໍຊິນ້ອຍກວ່າເບິ່ງຊົງເນາະ. ຫຼັງນີ້ໃຫຍ່ແຮງເນາະ ຫຼັງນີ້ ມີແຕ່ໄປຢູ່ເມືອງໄທເບິດນະພີ່ນ້ອງ ໄປທຳງານເມືອງໄທເບິດນະ ໄດ້ເຮືອນເປັນຫຼັງເປັນຫຼັງເນາະ. ເບິ່ງຕິ ງາມໆ ງາມໆເນາະທຸກຄົນ ເບິ່ງຕິ ແບບຢູ່ສ່ຳສາມສີ່ຄົນພໍດີເນາະ ບໍ່ແມ່ນໂມເດີນເນາະ ເປັນຊົງແບບວ່າຢູ່ຄອບຄົວເນາະ ຫຼາຍໆຄົນເນາະພີ່ນ້ອງ. ນີ້ເດ້ ຖ້າໂມເດີນກໍຊິແບບເຮືອນສອງຫຼັງນັ້ນເນາະ ເດ້ ທາງໜ້ານະ ໂມເດີນຢູ່ສ່ຳສອງຄົນ ສອງຜົວເມຍ ບໍ່ໄດ້ລູກຄົນໜຶ່ງເນາະ ປະມານນີ້. ໂຕນີ້ກໍຊິຢູ່ຫຼາຍຄົນຢູ່ເນາະ ຢູ່ໄດ້ຫຼາຍຄົນ ຫຼັງໃຫຍ່ດີເນາະພີ່ນ້ອງ. ມີແຕ່ທົ່ງໄຮ່ທົ່ງນາເລີຍນີ້ ເບິ່ງຕິ ຍາມດຳນາຄືຊິມ່ວນເນາະ. ໂອ້ ຮ້ອນຫຼາຍພີ່ນ້ອງເອີຍ ມາຖ່າຍເຮືອນໃຫ້ເບິ່ງເນາະ ບ້ານຫຼັງລາຄາ 5-6 ແສນ ເບິ່ງຕິ ເຮັດງານຢູ່ເມືອງໄທເນາະ ເຈົ້າຂອງເຮືອນເພິ່ນໄປກິນເບຍ. ໂອ້ ແດດແຮງອີ່ຫຼີ ແຕ່ກໍບໍ່ມີຕົ້ນໄມ້ໃຫຍ່ເນາະ ຄັນເພິ່ນຢູ່ເພິ່ນຄືຊິປູກແຫຼະພີ່ນ້ອງເອີຍ ພໍໄດ້ເປັນຮົ່ມເນາະ ແຕ່ເພິ່ນກະຊິໜີໄປເຮັດງານຄືເກົ່າເນາະພີ່ນ້ອງ. ປິດຈັ່ງໃດເດນີ້ ປິດຕູ້ໃຫ້ເພິ່ນກ່ອນ.